ໂຮງການຮ່ວມມືລາວໄທເປີດກິດຈະກຳສົ່ງເສີມບໍລິການກະສິກຳສູ່ສັງຄົມຄັ້ງທີ 21 ທີ່ແຂວງສະຫວັນນະເຂດ. ເປັນຄວາມຄືບໜ້າທີ່ເປັນປະໂຫຍດໃຫ້ແກ່ຊາວກະສິກອນ, ເຊິ່ງໄລຍະທີ່ອາຫານທີ່ບໍລິໂພກແຕ່ລະວັນມີລາຄາແພງ ແລະ ຫຼຸດໜ້ອຍລົງ, ເນື່ອງຈາກຈຳນວນຄວາມຕ້ອງການເພີ່ມຂຶ້ນ, ຂາດການຜະລິດ, ຂາດການລ້ຽງ, ລວມທັງສານພິດຈາກຢາຂ້າຫຍ້າໃນນາເຂົ້າ, ຈຶ່ງເຮັດໃຫ້ອາຫານໃນນ້ຳປະເພດປາ ແລະ ສິ່ງທີ່ມີຊີວິດອື່ນໆຕາຍ ແລະ ຂາດການຈະເລີນພັນ. ສະນັ້ນ, ໃນຕອນບ່າຍວັນທີ 16 ທັນວາ 2025 ໄດ້ມີພິທີເປີດກິດຈະກຳສົ່ງເສີມ ແລະ ບໍລິການກະສິກຳສູ່ສັງຄົມຄັ້ງທີ 21 ໄດ້ຈັດຂຶ້ນຢ່າງມີຄວາມໝາຍສຳຄັນ ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ໂຄງການສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມປະກອບດ້ວຍ ທ່ານ ແກ້ວອຸດອນ ສຸລິຍະ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ, ທ່ານ ປັດ ປັດທຳມະຈິດ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ແລະ ທ່ານ ປະຫວັດ ນາມວະລັດ ຮອງເລຂາທິການມູນນິທິໄຊພັດທະນາ ພ້ອມດ້ວຍພະນັກງານກ່ຽວຂ້ອງ ແລະ ຊາວກະສິກອນໃນທ້ອງຖິ່ນ. ກິດຈະກຳໃນຄັ້ງນີ້ຖືເປັນຜົນສຳເລັດຂອງຄວາມຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໃນການສົ່ງເສີມ ແລະ ພັດທະນາຂະແໜງກະສິກຳ, ເຊິ່ງເປັນພື້ນຖານສຳຄັນຂອງເສດຖະກິດທ້ອງຖິ່ນ. ໂຄງການດັ່ງກ່າວເລັງໃສ່ໃນການຖ່າຍທອດເຕັກໂນໂລຊີ ແລະ ຄວາມຮູ້ໃໝ່ໆ ໃຫ້ແກ່ຊາວກະສິກອນ ເພື່ອເພີ່ມທະວີຜົນຜະລິດ ແລະ ລາຍຮັບໃຫ້ແກ່ຄອບຄົວ. ໃນໂອກາດນີ້, ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ໄດ້ຈັດກິດຈະກຳຫຼາກຫຼາຍເຊັ່ນ ເຜີຍແຜ່ຄວາມຮູ້ການນຳໃຊ້ເຕັກນິກກະສິກຳ, ໂດຍສະເພາະການລ້ຽງສັດ, ການປະມົງ, ການປູກຝັງ, ການປັບຄຸນນະພາບດິນ, ຊົນລະປະທານ, ນາເຂົ້າ ແລະ ຕົ້ນໄມ້, ພ້ອມທັງການບໍລິການໃຫ້ຄຳປຶກສາດ້ານເຕັກນິກກະສິກຳ, ການສາທິດການປູກພືດ ແລະ ລ້ຽງສັດແບບທັນສະໄໝ, ການແຈກຢາຍພັນພືດ ແລະ ອຸປະກອນກະສິກຳ, ລວມທັງການຝຶກອົບຮົມເພີ່ມທັກສະໃຫ້ແກ່ຊາວກະສິກອນ. ຈາກນີ້ກໍມີການໃຫ້ບໍລິການສັກຢາຖ່າຍພະຍາດຂີ້ເຮື້ອນ, ວັກຊິນກັນວໍ້ ແລະ ເຮັດໝັນໃຫ້ສັດລ້ຽງປະເພດໝາແມວຂອງປະຊາຊົນໂດຍບໍ່ເສຍຄ່າ. ກິດຈະກຳສົ່ງເສີມບໍລິການກະສິກຳສູ່ສັງຄົມຄັ້ງນີ້ ມີຊາວກະສິກອນ ແລະ ປະຊາຊົນທ້ອງຖິ່ນເຂົ້າຮ່ວມຢ່າງຫຼວງຫຼາຍ ເພື່ອຮັບບໍລິການຕ່າງໆ ທີ່ຈະຊ່ວຍຍົກລະດັບການຜະລິດກະສິກຳຂອງເຂົາເຈົ້າ. ນີ້ເປັນການສະແດງໃຫ້ເຫັນເຖິງຄວາມສຳພັນອັນດີງາມ ແລະ ຄວາມຮ່ວມມືລະຫວ່າງສອງປະເທດເພື່ອນບ້ານ ໃນການພັດທະນາຂະແໜງກະສິກຳ ແລະ ຍົກສູງລະດັບຊີວິດຄວາມເປັນຢູ່ຂອງປະຊາຊົນໃນເຂດຊາຍແດນ. ມົນລະພິດ ເພື່ອເຮັດໃຫ້ຜົນຜະລິດກະສິກຳຂອງພໍ່ແມ່ປະຊາຊົນຫັ້ນສູງ. ຖ້າວ່າພວກເຮົາບໍ່ໄດ້ມີການຈັດກິດຈະກຳ, ບໍ່ມີການໂຄສະນາເຜີຍແຜ່ ກໍຈະເຮັດໃຫ້ພໍ່ແມ່ປະຊາຊົນບໍ່ມີຄວາມຮັບຮູ້. ພວກເຮົາຄົ້ນຄວ້າໄດ້ແລ້ວເນາະ, ກໍຕ້ອງມີການໂຄສະນາເຜີຍແຜ່ ຊຸກຍູ້ສົ່ງເສີມ ແລະ ນຳເອົາເຕັກນິກຕ່າງໆນີ້ເນາະ ໄປສູ່ພໍ່ແມ່ປະຊາຊົນ ຫຼືວ່າກຸ່ມ ຫຼືວ່າພວກເຮົາໄດ້ສົ່ງເສີມຈັດຕັ້ງເປັນກຸ່ມ ເປັນສະຫະກອນ ເຮັດໃຫ້ການຜະລິດຂອງປະຊາຊົນເພີ່ມຂຶ້ນ. ສະນັ້ນ ໃນໄລຍະຜ່ານມາ ລັດຖະບານຂອງທັງສອງປະເທດນັ້ນ ກໍໄດ້ທຸ່ມເທທຶນຮອນເປັນຈຳນວນຫຼວງຫຼາຍ ເຂົ້າໃນການສ້າງພື້ນຖານໂຄງລ່າງສູນບໍລິການເຕັກນິກກະສິກຳໜອງເຕົ່າຫັ້ນເນາະ, ໂດຍສະເພາະເປັນພື້ນຖານໂຄງລ່າງທາງດ້ານພື້ນທີ່ຕ່າງໆ, ກຳນົດບັນດາໜ່ວຍງານເນາະ. ພ້ອມນັ້ນກໍຍັງໄດ້ສະໜັບສະໜູນທຶນຮອນໃນການຄົ້ນຄວ້າຂອງນັກວິຊາການ ເພື່ອເຮັດໃຫ້